ພໍ່ຜຸຍນີ້ອາຍຸຈັກປີ? 53. 53. ເມຍເດ? ເມຍອາຍຸ 38. ເມຍອາຍຸ 38 ຜົວອາຍຸ 53 ໄກກັນຢູ່. ບ້ານເກີດເຈົ້າຢູ່ໃສເກາະ? ບ້ານຈະກວນ. ບ້ານຈະກວນເນາະ. ແມ່ນໆ. ບ້ານຈະກວນ ເມືອງຫຍັງເກາະ? ຍົມມະລາດ. ເມືອງຍົມມະລາດເນາະ. ຢູ່ສາຍເຊບັ້ງໄຟ. ແມ່ນ. ໂອ້ ເພິ່ນຢູ່ບ້ານຈະກວນ. ເອົາ ເມຍຢູ່ໃສ? ເມຍຢູ່ບ້ານຂີ້ເຫຼັກ. ບ້ານຂີ້ເຫຼັກ. ແມ່ນ. ຂີ້ເຫຼັກ ຂີ້ເຫຼັກຊຽງດາວ. ແມ່ນ. ທາງໄປຫຼັງຂ້າງນີ້ແມ່ນບໍ່? ໂອ້. ກ່ອນຮັບຊົມຄລິບ ຝາກກົດໄລ ກົດແຊ ແລະ ກົດຕິດຕາມທາງຊ່ອງເພຈ ແລະ ເຟສບຸກ ຫຼື ຊ່ອງຢູທູບ ຄຳໝັ້ນວິຖີລາວ. ຄອບຄົວດຽວກັນນີ້ນີ້ ຄົບແລ້ວບໍ່ຄົນນີ້? ຍັງບໍ່? ບໍ່ຫາມ ຍັງບໍ່? ຢູ່ເຮືອນອີກສອງບໍ່? ບັດຜູ້ໄປເຮັດການອີກແມ່ນບໍ່? ເອີ ມາໝົດແລ້ວເດີ ຢູ່ເຮືອນນີ້ສອງຄົນນີ້ ຢູ່ເຮືອນລະເອື້ອຍກົກ ເອື້ອຍກົກກັບເອື້ອຍໂຕເນາະ ແມ່ນບໍ່? ນ້ອງເນາະ ເອີ ຜູ້ທີໜຶ່ງນີ້ ຜູ້ທີສອງ ຜູ້ນີ້ ຜູ້ທີສາມອີກຢູ່ເຮືອນ ແລ້ວກໍເດີ ເຮົາຊິສັງເກດເບິ່ງວ່າຜູ້ໃດຊິເປັນລອງໆລົງມາ ຜູ້ທີສາມ ຜູ້ທີສີ່ນີ້ ຜູ້ນີ້ນີ້ ຊື່ແນວໃດໝໍນີ້? ຊື່ຫຍັງໝໍນີ້? ຮະ? ຊື່ເທ ເຄ ໝໍນີ້ນີ້ ຜູ້ທີຫ້ານີ້ ໝໍນີ້ເນາະ ຜູ້ທີຫ້ານີ້ ຜູ້ທີຫົກແລ້ວຈະເປັນໝໍນີ້ນີ້ເດ້ ຜູ້ທີເຈັດ ເອີ ເປັນອັນຜູ້ນີ້ແມ່ນບໍ່? ເອື້ອຍໝໍນີ້ບໍ່ພຸ້ນນະ? ເອີ ຜູ້ທີເຈັດນີ້ ຜູ້ທີແປດ ແປດຄົນເດ້ເນາະ ລວມໝົດເນາະ ປາໂທ້ ແປດຄົນ ເບິ່ງ ສຳພາດເບິ່ງກ່ອນວ່າຜູ້ໃດຊື່ແນວໃດ ດຽວເດີ ເຮົາຖາມກ່ອນເດີ ຖາມຜູ້ນ້ອຍຫຼຸດໝູ່ກ່ອນ ໝໍນີ້ຊື່ແນວໃດ? ຮະ? ຊື່ຫຍັງເກາະ? ຮະ? ຊື່ເບ້ ເບ້ ເອົາ ຜູ້ນ້ອຍສຸດ ຜູ້ຊື່ເບ້ ແລ້ວຜູ້ຕໍ່ມາຜູ້ນີ້ແມ່ນບໍ່? ຊື່ແນວໃດຜູ້ນີ້? ຄູນມີ ຄູນມີ ຜູ້ທີສອງຊື່ຄູນມີ ຜູ້ທີສາມຍັງໝໍນີ້ ຊື່ໂບບໍ? ເອີ ຊື່ໂບ ຜູ້ທີສີ່ນີ້ແມ່ນໝໍນີ້ ຊື່ແນວໃດ? ດວງດີ ຊື່ດວງດີ ແລ້ວຜູ້ທີຫ້າ ໝໍນີ້ຊື່ແນວໃດ? ຄຳສີ ຄຳສີ ແລ້ວລິນລີ້ບໍ? ຢູ່ເຮືອນຊື່ແນວໃດ? ລິນເນາະ ຄຳສີ ທຳມະດາກໍໂຕນັ້ນລິນລີ້ແຫຼະ ໂຕນັ້ນລິນລີ້ ແລະ ຄຳສີຜູ້ນີ້ ແມ່ນແຫຼະເດີ ປີລະລູກນີ້ມັນມີໜຶ່ງ ສອງ ສາມ ສີ່ ຫ້າ ແລ້ວຫົກ ຜູ້ໃດຢູ່ເຮືອນອີກວະເນາະ ເອີ ຢູ່ເຮືອນອີກຜູ້ໜຶ່ງເດີ ລວມທັງໝົດນີ້ ລູກເພິ່ນນີ້ມີ ຜູ້ກຳລັງອອກກຳມື້ວານນີ້ເນາະ ໜຶ່ງນີ້ ແລ້ວກໍຜູ້ທີສອງ ຜູ້ທີສາມ ຜູ້ທີສີ່ ຜູ້ທີຫ້າ ຜູ້ທີຫົກ ຜູ້ທີເຈັດ ແລ້ວກໍຜູ້ທີແປດ ທີເກົ້າ ຢູ່ເຮືອນ ຜູ້ທີເກົ້າຄົນ ເກົ້າຄົນ ເພາະວ່າອອກກຳມື້ວານນີ້ອີກກັບຜູ້ໜຶ່ງ ນ້ອງຂອງຜູ້ນີ້ ຖືວ່າປີໜຶ່ງນະ ຖືວ່າປີລະລູກ ອັນນີ້ພໍ່ເພິ່ນເນາະ ຂໍອະນຸຍາດເນາະ ຖືວ່າອັນນີ້ແມ່ນພໍ່ຜຸຍ ຖືວ່າລູກເພິ່ນນີ້ ລູກໝົດ ລູກເພິ່ນນີ້ມີລວມທັງໝົດເກົ້າຄົນແມ່ນບໍ່? ແມ່ນ. ເກົ້າຄົນ ຄົນທີໜຶ່ງນີ້ອາຍຸຈັກປີເກາະ? 20 ແລ້ວ. 20 ປີເນາະ ຜູ້ທີສອງລະ ຜູ້ທີສອງລະ 19 ເອີ ຜູ້ທີສອງຕາຍ ໝໍນີ້ ໝໍນີ້ອີກ ເອີ ແລ້ວກໍຕໍ່ໃສ່ໝໍນີ້ຜູ້ທີສາມແມ່ນບໍ່? ຜູ້ທີສາມນີ້ກໍປະມານ 18 ປີ ປີລະລູກແລ້ວຫວາ? ເອີ ປີລະລູກ ໝໍນີ້ 18 ນີ້ ແລ້ວມີນ້ອງໝໍນີ້ອີກ 17 17 ຫຼາຍໆລົງນະຫັ້ນແຫຼະ. ໝໍນີ້ເດ້ ມັນຊິຮອດບໍ່ 16 ບັດນີ້? ບໍ່ຮອດ. ສະແດງວ່າບໍ່ແມ່ນອັນປີລະລູກ ປີລະລູກເນາະ ຖືວ່າຍັງບາອີກຢູ່ບໍ່? ມີຜູ້ບາບໍ່ ຫຼືວ່າ ບາແຫຼະ ບາ ຈຸນີ້ລະປີລະລູກບໍ່ນີ້? ຮະ? ບາຍ້ອນລາວສັກ. ເອີ ລາວສັກຢາແນ່ ໂອ້ ຄິດວ່າປ່ອຍເລີຍ ແບບວ່າບໍ່ໄດ້ສັກເຫືອດສັກຢາຫຍັງແຫຼະ. ຍັງມີ. ໂອ້ ຖືວ່າຍັງ ເພິ່ນຍັງສັກຢາອີກເນາະ ມັນຈຶ່ງບາ ແຕ່ວ່າບັນດາທີ່ລ້ຽນໆ ດຽວນີ້ນີ້ແມ່ນ ອັນນັ້ນ ໝໍນີ້ລະບໍ່ນີ້ນ້ອງ? ຮະ? ນ້ອງໝໍນີ້ລະບໍ່ໂຕນີ້? ໂອ້ ສະແດງວ່າໝໍນີ້ນ້ອງໝໍນີ້. ແລ້ວອາຍຸລຽນໆກັນນີ້ເນາະ. ລຽນກັນ. ຄືວ່າໝໍນີ້ ສົມມຸດໝໍນີ້ຈັກປີ? ໂຕນີ້ມັນໂຕນກັບຢູ່ເຮືອນພຸ້ນນະ. ຜູ້ນີ້ ມັນພຽງດຽວແລ້ວໄດ໋ໝໍນັ້ນ. ບໍ່? ຢາກພຽງນີ້ ໝໍນີ້ຢາກພຽງອີກ. ໂອ້ ສະແດງວ່າເອື້ອຍມັນ ເອື້ອຍມັນຜູ້ໜຶ່ງ. ແຕ່ວ່າບໍ່ແມ່ນອັນນ່າ ໝໍນີ້ກັບຜູ້ຢູ່ເຮືອນນັ້ນຊິວ່າອາຍຸແບບລຽນກັນລົງມາ ບໍ່ແມ່ນບໍ່? ບໍ່ແມ່ນລຽນ ບ່າປີໜຶ່ງເນາະ. ບ່າ. ໂອ້ ແຕ່ຜູ້ລຽນກັນກໍມີແມ່ນບໍ່ນັ້ນນີ້? ອາຍຸລຽນກັນເລີຍກໍມີ. ມີ ມີເນາະ. ມີຫຼາຍໆລົງເລີຍ. ສົງໄສຊິເປັນຜູ້ນີ້ນີ້ ຜູ້ນີ້ກັບ ໝໍນີ້ ຮະ? ໝໍນີ້ກັບໝໍໂຕໃດນີ້? ໝໍນີ້ແລ້ວກໍໝໍນີ້ ໝໍນີ້. ໂອ້ ໝໍນີ້ແລ້ວກໍໝໍນີ້ ໝໍນີ້ແລ້ວໝໍນີ້. ໂອ້ ໝໍນີ້ແລ້ວໝໍຊິອອກຄ່ຳຢູ່ເຮືອນນັ້ນເອງນີ້ເນາະ. ແຄ່ຕັ້ງແລ້ວ ຕັ້ງຄັກແລ້ວ ເອື້ອຍໝໍນີ້ແຫຼະຕັ້ງຄັກແລ້ວ ລຽນລົງເລີຍ. ໂອ້ ໝໍນີ້ແຫຼະມັນຂາດເດ້ນ້ອງ. ຖືວ່າໝໍນີ້ລະຖືວ່າບ່າ. ເອື້ອຍມັນນີ້ມັນຂາດ. ຮະ? ຂາດເອື້ອຍມັນຕາຍນະ. ໂອ້ ເອື້ອຍມັນລະຕາຍ. ແລ້ວຈັ່ງວ່າມາຕໍ່ໃສ່ພວກນີ້ລະບ່າປະມານ 2 ປີ. ແມ່ນ. ບ້ານເກີດເຈົ້າຢູ່ໃສເກາະ? ບ້ານຈະກວນ. ບ້ານຈະກວນເນາະ. ແມ່ນໆ. ບ້ານຈະກວນ ເມືອງຫຍັງເກາະ? ຍົມມະລາດ. ເມືອງຍົມມະລາດເນາະ ຢູ່ສາຍເຊບັ້ງໄຟ. ແມ່ນ. ໂອ້ ຊື່ພໍ່ຫຍັງເກາະນີ້? ຜຸຍ. ພໍ່ຜຸຍ. ຜຸຍ. ໂອ້ ເພິ່ນຢູ່ບ້ານຈະກວນ. ເອົາເມຍຢູ່ໃສ? ເມຍຢູ່ບ້ານຂີ້ເຫຼັກ. ບ້ານຂີ້ເຫຼັກ. ແມ່ນ. ຂີ້ເຫຼັກ ຂີ້ເຫຼັກຊຽງດາວ. ແມ່ນ. ທາງໄປຫຼັງຄາງນີ້ແມ່ນບໍ່? ໂອ້ ສະແດງວ່າ ຫາຕອນນີ້ ປັດຈຸບັນນີ້ຢູ່ໃສ? ຢູ່ບ້ານນາທານ. ຢູ່ບ້ານນາທານນີ້ເນາະ. ໂອ້ ເພິ່ນຍ້າຍມາຢູ່ ພໍ່ແມ່ບ່ອນນີ້ ເຮືອນບ້ານພໍ່ແມ່. ໂອ້ ນາທານລະໄປເປັນບ້ານພໍ່ແມ່ເນາະ. ແຕ່ວ່າ ຮະ ມາຢູ່ຈະກວນນັ້ນເດສະ ບ້ານໃຜ? ໄປນຳພໍ່ ບ້ານພໍ່. ໂອ້ ພໍ່ໄປຢູ່ຈະກວນ. ບ້ານເກີດເມືອງນອນຢູ່ພຸ້ນ. ໂອ້ ບ້ານແມ່ລະຢູ່ນີ້. ບ້ານແມ່ລະຢູ່ນີ້. ບ້ານພໍ່ລະຢູ່ຈະກວນ. ກະເລີຍປັດຈຸບັນນີ້ລະຍ້າຍມາຢູ່ນາທານນີ້. ແມ່ນໆ. ຍ້າຍມາຢູ່ນາທານກະເລີຍ ລູກເຕົ້າກະຖືວ່າແຜ່ພື້ນອອກມາຫຼາຍຂະໜາດພີ່ນ້ອງເອີຍ. ຖືວ່າພໍ່ຜຸຍນີ້ອາຍຸຈັກປີ? 53. 53. ເມຍເດ? ເມຍອາຍຸ 38. ເມຍອາຍຸ 38 ຜົວອາຍຸ 53 ໄກກັນຢູ່ປະມານ 53 38 30 40 ໄກຢູ່ປະມານ 15 ປີເນາະ. ແມ່ນ ປະມານ 15 ປີ 15 ປີ. ໂອ້ ເບິ່ງດູພີ່ນ້ອງ ລູກເພິ່ນ ຖືວ່າປັດຈຸບັນນີ້ເຮັດຫຍັງ ກ່ຽວກັບການຫາຢູ່ຫາກິນ ດຳລົງຊີວິດ ເຮັດຫຍັງ? ເຮັດມັນຕົ້ນບລັອກປອກແປກຄືບ້ານຄືເມືອງຫັ້ນແຫຼະ. ໂອ້ ໄດ້ດຳເລັກດຳນ້ອຍ. ໂອ້ ຖືວ່າບໍ່ໄດ້ຫຼາຍ ບໍ່ກຸ້ມກິນເນາະ. ບໍ່ກຸ້ມກິນ. ເຂົ້າກິນກໍຖືວ່າຂາດແດ່ ບໍ່ຂາດແດ່. ຂາດແດ່ ບໍ່ຂາດແດ່. ໂອ້ ອີ່ຕົນເພິ່ນຢູ່ພີ່ນ້ອງເອີຍ ລູກເພິ່ນຫຼາຍເນາະ ລູກຫຼາຍ ແຕ່ວ່າເລື່ອງການທຳມາຫາກິນເນາະ ເຮັດໄຮ່ເຮັດນາກໍບໍ່ຢາກຢູ່ກຸ້ມຢູ່ກຸ້ມກິນປານໃດ. ຖືວ່າເພິ່ນກໍສູ້ຊົນ ແຕ່ວ່າເຮັດຈັ່ງໃດເນາະ ລູກເພິ່ນກໍຫຼາຍພີ່ນ້ອງພຸ້ນ ລຽນໆກັນລົງມາ. ເມືອ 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 ໄປ ເອົາ ຂອບມົກຂອບໃຈຫຼາຍໆ ທີ່ໃຫ້ການສຳພາດເນາະ. ພໍ່ຜຸຍ ເບິ່ງລູກເພິ່ນນີ້ ນີ້ເພິ່ນຂີ່ລົດໄຖມາແລ້ວພີ່ນ້ອງເອີຍ. ໂອ້ ໂອ້ ເອົ້າ ອໍ ໂຕຍັງບໍ່ໄດ້ມາໝົດ ຍັງແຫຼະ. ຍັງອັນນັ້ນ ຄົນ ສາມຄົນ ຍັງອີກສາມຄົນຢູ່ເຮືອນ ສີ່ຄົນທັງແມ່. ໄປຕິດລົດໄຖ. ເຮັດຈັ່ງໃດ? ອຽວແນວໃດ? ອຽວເລີຍບໍ? ເຮັດແນວໃດຈຶ່ງອັນນັ້ນ ອຽວວິດ. ໂອ້ ລູກເພິ່ນກະ ເບິ່ງດູຫາ ລຽນໆກັນ. ຖືວ່າເພິ່ນກະຖືວ່າເກັ່ງຂະໜາດ ລ້ຽງລູກນີ້ ມັກຫຼາຍໆຄົນ ມີແຕ່ເດັກນ້ອຍຜູ້ທີ່ວ່າບໍ່ເປັນວຽກເປັນງານທັງໝົດ. ອໍ ໂຕ ອາຍ.